ເຮົາຊື້ໃຫ້ເລີຍກໍໄດ້ ເນາະ. ແມ່ນ. ບ່າວສຸກເອົາມາເປັນຂອງຝາກກໍໄດ້ ສ່ຳນີ້. ຂອງໝັ້ນເປັນຂອງຂວັນ ວ່າຊັ້ນ. ທ່ານມີແຟນບໍ່? ໂອ້ຍ ບ່າວສຸກໂສດ. ຈອງໄວ້ແຕ່ຕອນນີ້ຈົນກວ່າຈະຮຽນຈົບ. ໂອ້ຍ ຈັ່ງໃດວະ ຊິຫຼິ້ນກອງເຮືອນນ້ອຍຢູ່ນີ້. ມາ ໄປ ເຂົ້າໄປຫຼິ້ນເຮືອນເຈົ້າໜ້ອຍໜຶ່ງໄປ. ໃຫ້ອ້າຍຮູ້ເຮືອນເຈົ້າແດ່. ຄືຢູ່ໃນຂະໜາດເລີຍເຮືອນເພິ່ນ. ຢູ່ຈັກຄົນນະ? ຫົກຄົນ. ໂອ້ ຕອນນີ້ໄປວຽງສອງຄົນ. ໄປວຽງສອງລະ? ແມ່ນໃຜຢູ່ ພໍ່ຢູ່ບໍ່? ພັກຜ່ອນເອົາແຮງ ຢູ່ເຮືອນພໍ່ວາດ ກິນເຂົ້າ ພັກຜ່ອນແລ້ວຮຽບຮ້ອຍ ເຮົາກໍເດີນທາງຕໍ່ ພີ່ນ້ອງ. ດຽວຕາມຫາສາວວັງຫີນກ່ອນຈັກໜ້ອຍໜຶ່ງ. ເບິ່ງວ່າສາວວັງຫີນຊິຢູ່ຢູ່ບໍ່ພີ່ນ້ອງ? ສາວບ້ານວັງຫີນ. ບ້ານວັງຫີນ ຫຼືວ່າເອີ້ນອີກຊື່ໜຶ່ງທີ່ເພິ່ນເອີ້ນກັນກໍຄືໜອງມ່ວງ. ເຂົາເຈົ້າອອກມາ ມາຢູ່ແລ້ວກໍປຸກເຮືອນດ້ວຍຕົວເອງ, ແຕ່ສ່ວນໃຫຍ່ກໍຊິເປັນເຮືອນດິນ ເຂົາເຈົ້າຈະແບ່ງປັນກັນ ແລ້ວກໍປຸກເຮືອນຄ້າຍຄືກັນເລີຍເດ້, ຄ້າຍໆຄືເຮືອນຈັດສັນເລີຍ. ຄືເຮືອນຈັດສັນເລີຍເດ້ພີ່ນ້ອງເອີຍ. ເຮືອນເຂົາເຈົ້າ ເຂົາເຈົ້າກໍແບ່ງກັນແບບໜ້າທາງສະເໝີກັນເບິດ, ໜ້າທາງນີ້ແມ່ນສະເໝີກັນເບິດເລີຍ. ຢູ່ຈຸດນີ້ນີ້ເຫັນບໍ່ ເຂົາເຈົ້າກໍຊິຈົ່ງເສັ້ນທາງ ທາງຊອຍເຂົ້າໄປ. ເຂົາເຈົ້າກໍຈົ່ງທາງຊອຍຢູ່ ເພື່ອເຮືອນທີ່ຢູ່ໃນບໍ່ໄດ້ຢູ່ໜ້າທາງເນາະ. ນີ້ເຮືອນນ້ອງຂັນແມ່ນຢູ່ຫຼັງນີ້. ອຶບ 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 ໂອ້ຍ ມີນ້ຳເຢັນໆກິນບໍ່? ຊື້ນ້ຳເຢັນໆແດ່. ຫຼານສາວບໍ່ໄດ້ໄປໂຮງຮຽນບໍ່ມື້ນີ້? ສາວຂັນບໍ່ໄດ້ໄປໂຮງຮຽນບໍ່? ມາລະ. ເອົ້າ ບໍ່ໄດ້ເຂົ້າໂຮງຮຽນຫວາຕອນແລງ? ອໍ ຢູ່ບ້ານກວນເນາະ ມີຄົນເສຍ. ເພິ່ນໄປທາງໃດ? ນ້ອງຂັນໄປທາງໃດ? ຮະ? ດຽວຊື້ເຄື່ອງກ່ອນໜ້ອຍໜຶ່ງ. ຕາມຫານ້ອງຂັນ ໄປຢູ່ໃສນໍ ນ້ອງຂັນນີ້ຫວາ? ໄປຫາເພິ່ນຢູ່ໂຮງຮຽນຫວາ ມາລະຫວາ? ມາແລ້ວ. ເອົາຫຍັງບໍ່ສຸກ? ເຮືອນນ້ອງນາເດຢູ່ໃສ? ນ້ອງນາ ເຮືອນຫຼັງໃດ? ຫຼັງນັ້ນ? ເຂົ້າໃນພຸ້ນອີກ. ດຽວໄປຫຼິ້ນນຳນ້ອງນາຈັກໜ້ອຍໜຶ່ງເນາະ ແລ້ວຈັ່ງຕາມຫານ້ອງຂັນໃຫ້ເຫັນມື້ນີ້. ຊຸດກ່ອນນັ້ນມາຫຼາຍ ຫ້າຄົນ. ໄປພີ່ນ້ອງ ດຽວເຮົາໄປຫານ້ອງນາກ່ອນ ແລ້ວຈັ່ງມາຫານ້ອງຂັນ ສາວບ້ານວັງຫີນພີ່ນ້ອງ. ດຽວຈັ່ງໃດກໍ ດຽວມາທຳຄວາມຮູ້ຈັກກັບສາວວັງຫີນ. ດຽວເຮົາໄປຫານ້ອງນາສາກ່ອນເນາະ. ອັນນີ້ເປັນຮ້ານແມ່ນ້ອງຂັນ. ອຶບ ຕາມທີ່ຖາມຄືຊອຍທາງນີ້ ຄົນລະຟາກກັບເຮືອນນ້ອງຂັນ ກະຄືຊິທາງນີ້ແຫຼະ. ໃສ ຜູ້ໃດຊື່ສາວນາຫະ? ຮະ? ຮະ? ເຈົ້າມາເຮັດຫຍັງອັນນີ້? ມາຫຼິ້ນກອງເຮືອນ້ອຍ. ບໍ່ໄດ້ໄປໂຮງຮຽນຊັ້ນນະ? ໄປມາແລ້ວ ໄປມາແລ້ວ ໄປມື້ເຊົ້ານີ້ໄດ໋. ເຈົ້າບໍ່ທັກອ້າຍຢູ່ຫະ? ຖືກຕ້ອງ ປັບໝາກສິບ ບໍ່ແມ່ນ ແມ່ນບໍ່? ຢູ່ໃສເຮືອນນ້ອງຊັ້ນລະ? ຢູ່ໃນພຸ້ນ. ພໍ່ແມ່ບໍ່ຮ້າຍບໍ່ ໄປຫຼິ້ນໃນເຮືອນ? ອັນນີ້ສາວຂັນບໍ່? ສາວນາ ສາວນາ ເອີ ໄດ້ບໍ່? ຊິຫຼິ້ນກອງເຮືອນນ້ອຍຢູ່ນີ້ບໍ່? ໂດຍ ໂອ້ຍ ຈັ່ງໃດວະ ຊິຫຼິ້ນກອງເຮືອນນ້ອຍຢູ່ນີ້. ເອີ ມາ ໄປ ເຂົ້າໄປຫຼິ້ນເຮືອນເຈົ້າໜ້ອຍໜຶ່ງໄປ. ເອີ ໃຫ້ອ້າຍຮູ້ເຮືອນເຈົ້າແດ່. ເອີ ໃຫ້ໄປທຳຄວາມຮູ້ຈັກ ໄປທຳຄວາມຮູ້ຈັກກັບນ້ອງນາ. ໂອ້ ເພິ່ນມາຢູ່ ມາຫຼິ້ນກອງເຮືອນນ້ອຍ. ແມ່ ມີຄົນມາຫຼິ້ນກອງເຮືອນນ້ອຍຢູ່ນີ້. ຕາມເພິ່ນເຂົ້າໄປ ເຂົ້າໄປ ເຂົ້າໄປ ເຂົ້າໄປ. ອຶບ ເຮັດໃຫ້ຮູ້ວ່າອ້າຍມາ. ຮະ ຕິດຕາມເພຈຢູ່. ເອີ ໂອເຄ. ໂອ້ ເຮືອນເພິ່ນຢູ່ພີ້ ຄືຢູ່ໃນຂະໜາດເລີຍເຮືອນເພິ່ນ. ຢູ່ຈັກຄົນນະ? ຫົກຄົນ. ໂອ້ ຕອນນີ້ໄປວຽງສອງຄົນ. ໄປວຽງສອງລະ? ໂດຍ ແມ່ນໃຜຢູ່? ພໍ່ຢູ່ບໍ່? ພໍ່ຢູ່ບໍ່? ແມ່ຢູ່ບໍ່? ສະບາຍດີ. ໂອ້ຍ ໃສແມ່? ຜູ້ໃດແມ່? ຜູ້ນັ້ນບໍ? ຜູ້ນັ່ງຢູ່ຫັ້ນບໍ? ບໍ່ແມ່ນນັ່ງເນາະ ນອນເນາະ. ສະບາຍດີເດີ ສະບາຍດີ ສະບາຍດີ. ໂອ້ ອັນນີ້ນ້ອງແມ່ນ້ອງນາເນາະ. ກະຫາກະໄດ້ຮູ້ຈັກເພິ່ນໄດ໋ ນ້ອງນາກະໄດ້ ເພິ່ນທັກທາງເພຈ ກະເລີຍ ກາຍແລ້ວບໍ່ ກາຍແລ້ວບໍ່ ເພິ່ນວ່າ. ເອີ ກະເລີຍມາແວະ. ຢູ່ຈັກຄົນນີ້? ຢູ່ເຮືອນຫົກຄົນ. ເອີ ລູກສີ່ຄົນ. ຜູ້ນີ້ເດ? ຜູ້ນີ້ແມ່ນໃຜ? ບໍ່ແມ່ນ ບໍ່ແມ່ນ. ເຈົ້າລູກກົກບໍ່ ລູກກາງ? ລູກກາງ ລູກກາງ. ມີເອື້ອຍບໍ່ ມີອ້າຍ? ມີ ມີແຕ່ເອື້ອຍ ມີແຕ່ເອື້ອຍ. ເອື້ອຍເຈົ້າໄປໃສ? ໄປວຽງ ໄປວຽງ. ໂດຍ ເອົາມືອອກ. ໄປວຽງຈັນລະ? ໂດຍ ໄປເຮັດຫຍັງ? ໄປເຮັດວຽກ. ໄປເຮັດວຽກລະ. ແຕ່ງງານລະເອື້ອຍເຈົ້າ? ຍັງ ຍັງໂສດ. ໂດຍ ໂອ້ ເຂົ້າເລີຍໄດ໋ນີ້ເດ້ ເຫັນບໍ່ ໜຸ່ມໂສດມາ. ເອີ ນ້ອງນາລະຮຽນຫ້ອງໃດ? ຮຽນ ມ.3 ມ.3. ໄປຮຽນຢູ່ບ້ານຍາງ. ໂດຍ ໂອ້ ພາດຽວມາແຕ່ບ້ານຍາງແມ່ນບໍ່ນີ້? ໂດຍ ວ້າ ອ້າຍແວ່ບ້ານຍາງເດ້ ອ້າຍໄປແວະ ອ້າຍໄປແວະບ້ານຍາງ. ເພິ່ນທັກຢູ່ ທັກ ເອີ ເພິ່ນທັກຢູ່ ກໍເລີຍມາແວ່ເນາະ. ໂດຍ ເປັນໃດ ຢາກໃຫ້ອ້າຍມາບໍ່? ໂດຍ ຢາກໃຫ້ອ້າຍມາຢາມ. ຕົວະບໍ່ ຫຼືເວົ້າວ່າອີ່ຫຼີ? ອີ່ຫຼີ. ອໍ ອີ່ຫຼີເນາະ. ເປັນຫຍັງຈັ່ງຢາກໃຫ້ອ້າຍມາຢາມ? ບອກເຫດຜົນ. ໜຶ່ງ ຢາກເຫັນອ້າຍ. ໂດຍ ຢາກເຫັນໂຕເປັນໆ. ໂດຍ ເຫັນກໍຫຼໍ່ແລ້ວ. ເອີ ເອີ ອ້າຍມັນຫຼໍ່ມາແຕ່ເກີດ ວ່າຊັ້ນ. ແມ່ນຫຍັງນີ້ ແປງເອງເລີຍບໍ່ນີ້? ເອີ ພໍ່ບໍ່ແປງ. ສາວນາຮຽນຢູ່ຫ້ອງ ມ.3. ມີອ້າຍເອື້ອຍນ້ອງຢູ່ຫົກຄົນ. ແມ່ກໍຍັງໂສດ ພໍ່ບໍ່ຢູ່ ແມ່ນບໍ່? ໂດຍ ມື້ນີ້ແມ່ໂສດ ພໍ່ບໍ່ຢູ່. ເອີ ພໍ່ຈັ່ງວ່າເພິ່ນໄດ້ຍິນ ເພິ່ນມາກອກທື່ນລົງມາແລ້ວເນາະ. ຢູ່ບ້ານກວາງ. ເອີ ມີຄົນເສຍເດ້ເນາະ. ມີຄົນເສຍກໍເລີຍໄປປົງສົບ ໄປປົງສົບຢູ່ພຸ້ນ. ຮູ້ສຶກແນວໃດ ອ້າຍຕຽງຄຳມາ? ເວົ້າຈັ່ງດີໄດ໋ ມາເທື່ອດຽວໄດ໋. ກໍວ່າ ຮູ້ສຶກບໍ່ແຮັບປີເລີຍ ບໍ່ມ່ວນເລີຍ ບໍ່ຄັກເລີຍ ເອີ ບໍ່ຕ້ອງມາອີກເດີ ກໍບໍ່ມາ. ຮູ້ສຶກຈັ່ງໃດ? ດີໃຈ? ໂດຍ ແຮງສ່ຳໃດ? ແຮງໆ. ໂດຍ ຄັນແຮງໆ ຖ່າຍຮູບໄວ້ ແລ້ວເອົາໄປໃຫ້ໝູ່ເບິ່ງຢູ່ໂຮງຮຽນ. ອັນນີ້ເຮືອນນ້ອງນາເນາະ ກະດີໃຈເນາະ ດີໃຈ. ບ່າວຕຽງຄຳກໍດີໃຈທີ່ນ້ອງໆເພິ່ນຕິດຕາມເພຈບ່າວຕຽງຄຳນາກາຍ ແລ້ວກະທັກທາງເມສເຊັນເຈີແດ່ ແລ້ວກະຄອມເມັນແດ່ເນາະ. ໂດຍ ຄອມເມັນແດ່ ເອີ ຄອມເມັນນຳ ກໍເລີຍມາຢ້ຽມຢາມ. ທີ່ໃຫ້ຮູ້ຈັກນີ້ ແມ່ຊື່ແນວໃດ? ແນະນຳກ່ອນນະ. ບຸນມາ. ແມ່ບຸນມາ ມາພີ້ ມາຢູ່ພີ້ ມາຢູ່ໃກ້ແມ່ພີ້ນະ ແມ່ບຸນມາ. ເອື້ອຍເດ້ ເອື້ອຍເດ້ ຊື່ຫຍັງ? ຄຳພາ ດາ. ຫຶ? ຄຳພາ. ຄຳພາ. ໂດຍ ຕໍ່ມາເດ້? ດາ. ດາ ແລ້ວ? ນາ. ນາ ບຸນນາ. ນາ ແລ້ວແມ່ນຫຍັງອີກ? ກາ. ກາ. ເບິດ. ອ້າວ ເອີ ສີ່ຄົນເນາະ. ໂດຍ ມີນ້ອງຄົນໜຶ່ງ. ໂດຍ ມີເອື້ອຍສອງ. ໂດຍ ອ້າວ ລູກສາວເບິດບໍ່? ແມ່ນ. ປ້າ ແນວນີ້ຊິມັນກໍລວຍແລ້ວ. ສຸດທາງເວົ້າເອົາຄຳແລ້ວ ຂ້ອຍຊິໄດ້ລູກສາວຫຼາຍປານນີ້. ແຕ່ບ່າວຕຽງຕິມີແຕ່ລູກຊາຍ. ເປັນລູກໃພ້ບ່າວຕຽງເດີ. ໂດຍ. ລູກຊາຍບ່າວຕຽງກໍຮຽນຢູ່ ມ.3 ຄົນໜຶ່ງ ຮຽນຢູ່ ມ.5 ຄົນໜຶ່ງ. ໂດຍ. ຊິເປັນເຂີຍກົກ ໃພ້ກົກຫຼືໃພ້ກາງ? ໃພ້ກາງ. ເອົາ ຕັ້ງໃຈຮຽນກ່ອນເດີ. ໂດຍ. ແຕ່ຕ້ອງຮຽນໃຫ້ຈົບກ່ອນໃດ໋ ຮຽນໃຫ້ຈົບ ມ.7 ກ່ອນ. ແລ້ວຈັ່ງອັນ ໂອ້ ຄັນເວົ້າຄ່າດອງບໍ່ຫຼາຍ ຊິມາຂໍຢູ່ເນາະ. ອີກເດີ ອີກຈັກປີວະ? 4 ປີເນາະ. ໂດຍ. ຕອນນີ້ຈັກປີລະ? 14. 14 ດຽວອີກ 4 ປີເປັນ 18 18 ປີຈັ່ງເວົ້າເລື່ອງນີ້ໄດ້ ແຕ່ວ່າເຮົາຕ້ອງໝັ້ນໄວ້ກ່ອນ. ເຮົາຕ້ອງໝັ້ນໄວ້ກ່ອນ ເອົາອັນນີ້ນະ ເອົາກົກໝາກຫຍ້ານີ້ນະ ມາເຮັດເປັນຄືແຫວນ. ເວົ້າຢອກ ເວົ້າຢອກ ຕັ້ງໃຈຮຽນ ຕັ້ງໃຈຮຽນເນາະ. ໂດຍ. ຕັ້ງໃຈຮ່ຳຮຽນ ຮຽນໃຫ້ຈົບ ແລ້ວກະມີໂອກາດກໍໄປຮຽນຕໍ່. ຖ້າເງື່ອນໄຂສະດວກສະບາຍກໍໄປຮຽນຕໍ່ ຖ້າເງື່ອນໄຂບໍ່ອຳນວຍຄວາມສະດວກກໍຂໍໃຫ້ຈົບ ມ.7 ເນາະ ສູ້ຊົນໃຫ້ຈົບ ມ.7 ເດີ. ໂດຍ. ຈົບ ມ.7 ແລ້ວເຮົາຈັ່ງໄດ້ມີຄວາມຮູ້ແຂງແກ່ງ ແລ້ວກໍໄປເຮັດວຽກຢູ່ໄທ. ເອົາ ພີ່ນ້ອງ ດຽວມາຢາມນ້ອງນາໜ້ອຍໜຶ່ງເນາະ ກັບແມ່ນີ້. ຂອບໃຈຫຼາຍໆເດີ ທີ່ໄປເຝົ້າຢູ່ໜ້າປາກຊອຍພຸ້ນເດ້. ແມ່ນບໍ່? ເຫັນຢູ່ ຂີ່ລົດກາຍໄປ ເຫັນປິ່ນຫຼັງໃສ່ຢູ່ເນາະ. ບໍ່ຫຼາຍກໍປິ່ນໜ້າອອກທາງ ແລ້ວກໍເອີ້ນ "ອ້າຍຕຽງເຂົ້າມາແລ້ວ ມາ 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 ມາ" ດຽວນີ້ກໍໄຄແລ້ວບໍ່? ອັນນີ້ລົງຕຸ້ຍ. ແມ່ນ ແສດງວ່ານັ່ງຢູ່ຮ້ານທາງນັ້ນແມ່ນບໍ່? ໂດຍ. ແມ່ນເນາະ ແມ່ນແຫຼະເນາະ. ຢູ່ຮ້ານຂາຍເຄື່ອງ. ໂອ້ໂຫ ບັດເຮົາກໍບໍ່ຮູ້ເນາະ ແນວບໍ່ທັນໄດ້ເຫັນນ້ອງເພິ່ນ. ນ້ອງເພິ່ນຊິຈື່ເຮົາຢູ່ດອກເນາະ. ໂດຍ. ເພາະວ່າຕິດຕາມຄລິບຢູ່. ແມ່ກໍເບິ່ງຢູ່ບໍ່? ເບິ່ງບໍ່ທັນຢູ່ບໍ່? ວ້າຍ ແມ່ນຫຍັງເຮີ້ຍ ໄລ່ເມືອແລ້ວບໍ່? ໄປຊັ້ນນະ. ແມ່ກໍໄດ້ເບິ່ງຢູ່ບໍ່? ເບິ່ງ. ເບິ່ງຢູ່ເນາະ. ເອົາ ຝາກຕິດຕາມ. ອັນນີ້ກໍນ້ອງນາ ຂໍໃຫ້ຕັ້ງໃຈຮຽນເດີລູກເດີ ຕັ້ງໃຈຮຽນ. ມີຫຍັງຈະໃຫ້? ອ້າຍສຸກມີຫຍັງຈະໃຫ້? ມີນ້ຳຕຸກໜຶ່ງ ນ້ຳເຢັນໆ. ໂອ້ ບ່າວສຸກໃຈດີເນາະ ບ່າວສຸກເນາະ. ໂອ້ ບ່າວສຸກນີ້ໃຈດີແຮງ. ຮຽນຈົບມາແລ້ວແຫຼະ ຮຽນຈົບແລ້ວແຫຼະ ອັນ ໃຫ້ບ່າວສຸກມາຂໍເດີ. ໂດຍ. ບໍ່ເທົ່າກັນເລີຍນະ. ໂອ້ ເພື່ອຕອນນີ້ບ່າວສຸກ 30 ເທົ່າໃດ? 32 32. ຖ້ານ້ອງເພິ່ນໃຫ້ຮອດອັນນ່າ ອາຍຸ 18 ຫຼືວ່າ 22 ຊະ ໃຫ້ຮອດເພິ່ນ 22 ອີກ 8 ປີ ບ່າວສຸກພໍດີ 40 ໄດ້ຜົວເຖົ້າ. ເສັດບາດນີ້ ລຽບຮ້ອຍບາດນີ້ເນາະ. ເຖົ້າກໍຢ່າ ຄະແນນເຂົາແພງ. ຄົນເຖົ້າລະເຂົາຈຶ່ງແພງ. ຄືມື້ນີ້ນ້ອງນາຄືພັກຮຽນເນາະ ກໍການຮຽນ ພັກຮຽນກໍເລີຍໄດ້ມາຢ້ຽມຢາມເພິ່ນ. ເພິ່ນຄືຊິຢູ່ໂຮງຮຽນພຸ້ນແຫຼະ. ມາ ດຽວພວກເຮົາມາຢູ່ນີ້ແຫຼະ ເບິ່ງບ່າວສຸກ. ບ່າວສຸກມາແລ້ວ ບ່າວສຸກຢາກເຫັນສາວຂັນວ່າ ຈັກຢູ່ໃສສາວຂັນ. ຕອນນີ້ບ່າວຕຽງຄຳຢູ່ເຮືອນນ້ອງຂັນລະ. ດຽວລໍບ່າວສຸກກ່ອນ ແລ້ວຈັ່ງມາເຊີໄພຣສ໌ພ້ອມກັນ. ບ່າວສຸກເອີຍ ມາເດີ. ໂອ້ຍ ເພື່ອຊິລົງລົດໄດ້ ເບິ່ງແມ່ພີ່ນ້ອງເອີຍ ຫວີຜົມເປີຍອີ່ຫຍັງຄັກແນ່ເດ້. ປາດໂທ້ ຈັດລະບຽບຊົງຜົມເພິ່ນ ຢ້ານແຕ່ຜູ້ສາວບໍ່ຍອງວ່າງາມ. ມາ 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 ມາພີ້. ນີ້ບ່າວສຸກ ບ່າວສຸກ ດຽວເຫັນແລ້ວຊະບໍ່? ເຫັນຕອນນີ້ແຫຼະ. ໃສ FC ຍັງບໍ່ທັນໄດ້ເຫັນຊ້ຳ. ນີ້ບໍ? ສະບາຍດີ. ປ້າ ນ້ອງຂັນ ອ້າຍໄປຫານ້ອງຢູ່ໂຮງຮຽນແທ້. ອ້າຍໄປຫາຢູ່ໂຮງຮຽນ ແຕ່ວ່າຄູຈະວ່າເມືອເຮືອນລະ ແມ່ນບໍ່? ປົກກະຕິໄປຮຽນນີ້ກິນເຂົ້າຢູ່ໃສ? ກິນຢູ່ ກິນຢູ່ໂຮງຮຽນເລີຍ. ໂອ້ ນັ້ນ ຂີ້ຝຸ່ນ ຂີ້ຝຸ່ນຫຼາຍ. ເຮືອນແຄມທາງໄປຊີ້ລະ ສະໄໝ ອັນນີ້ຍັງບໍ່ທັນແຫ້ງໄດ້. ເດືອນໃດແຫ້ງ? ຕອນນັ້ນແຫຼະມັນບໍ່ຝົນ ກໍແຫ້ງໆນະ. ທຸກຂັນເນາະ ກາຍເປັນກຸບເລີຍຄື ສາວຂັນ ຄືບໍ່ ຄືບໍ່ກັບອັນນ່າ ຢູ່ໃນຄລິບ ຄື ຕອນເພິ່ນລົງໄປໃສ່ບາດ ງາມບໍ່? ຢາກເຫັນຕອນເພິ່ນໃສ່ຊຸດນັກຮຽນວ່າ ໄປແວ່ເພິ່ນຢູ່ໂຮງຮຽນ ເພິ່ນມາປະຈ້ອຍ. ຂີ່ລົດໄລ່ຫຼັງມາເຫັນແຕ່ຂີ້ຝຸ່ນ. ປາດ ວ່ານຳບໍ່ທັນ ວ່າຊິມາກິນແກງໜໍ່ໄມ້ນຳເພິ່ນລະ. ກິນເຂົ້າກັບຫຍັງຕອນສວຍ? ກິນເສັ້ນ. ເສັ້ນ ເດັກເສັ້ນຕົວນີ້. ຄັນໄປໂຮງຮຽນໄດ້ກິນຫຍັງລະ? ແລ້ວແຕ່. ແລ້ວແຕ່. ອັນນັ້ນ ມື້ສວຍນີ້ຕຽມຫຍັງໄປບໍ່? ບໍ່. ບໍ່ໄດ້ຕຽມ ເພາະຮູ້ຢູ່ແລ້ວແມ່ນບໍ່ວ່າເພິ່ນຕ້ອງພັກ. ໂຮງຮຽນໂຕໃດວະ? ໂຮງຮຽນເຈົ້າຮຽນ ໂຕຫຼັງ ທາງຫຼັງຫັ້ນແມ່ນບໍ່? ຢູ່ທາງຫຼັງພີ່ນ້ອງ ໂຮງຮຽນເພິ່ນ. ບ່າວຕຽງມາຊຸດກ່ອນກໍມາແວະ ແຕ່ວ່າບໍ່ເຫັນໜ້າເຫັນຕາເພິ່ນດອກ. ເພິ່ນມາແຕ່ອີ່ຫຍັງ ມາແຕ່ຫົວພູເນາະ ຕອນນັ້ນເນາະ. ອັນນີ້ລະແມ່ແທ້ໆ. ອ້າຍຮູ້ແລ້ວ ເຈົ້າງາມໄດ້ໃຜ ເຈົ້າງາມໄດ້ໃຜ? ງາມໄດ້ແມ່. ນັ້ນ ເຫັນບໍ່? ກໍຕ້ອງແບບຊີ້ລະບໍ່? ກັນຍິ້ມເປີຍແລ້ວລະເນາະແມ່ເນາະ. ປົກກະຕິຢູ່ນຳແມ່ ຫຼືຢູ່ນຳຍ່າ ຫຼືຢູ່ນຳແມ່ເຖົ້າ? ຢູ່ນຳຍ່າ. ຢູ່ນຳຍ່າ. ໂອ້ ຍ່າຢູ່ໃສ? ຢູ່ແຖວນີ້. ເປັນຫຍັງຈຶ່ງເລືອກຢູ່ນຳຍ່າ? ຢູ່ແຕ່ນ້ອຍພຸ້ນ. ໂອ້ ແຕ່ 2-3 ປີພຸ້ນບໍ່ແມ່ ເພິ່ນໄປຢູ່ນີ້? ເພິ່ນຢູ່ໄດ້ແຕ່ 4-5 ປີ. ແລ້ວໄປຢູ່ນຳຍ່າເລີຍ. ມັນບໍ່ມີຜູ້ຢູ່ນຳຍ່າເນາະ. ໄປຜູ້ດຽວ. ກໍເລີຍຕິດຍ່າ. ແບບຍ່າບໍ່ມີຄົນຢູ່. ມີໝູ່ລະເອົາຫຼານມາຢູ່ນຳ. ໂອ້ຍ ເພິ່ນໃຫຍ່ເພິ່ນໜີໝົດ. ບັດຮຽນຈົບມາ ຄັນມີຜູ້ມາມັກນີ້ ບໍ່ແມ່ນຊິຍ່າພຸ້ນບໍ່ເປັນຜູ້ເອີ້ນເອົາເຂົ້າດອງ? ແລ້ວແຕ່ແຫຼະ. ຮຽນຢູ່ຮອດ ມ.4 ແລ້ວເນາະ. ມ.4 ອີກ 3 ປີກໍຈົບ. ກະສູ້ຊົນເນາະ ໂຮງຮຽນໄກ. ບໍ່ຕິລະ ອີ່ຕົນນ້ອງເພິ່ນຢູ່ ໂຮງຮຽນໄກ ຂີ່ລົດຈັກໄປຄູ່ມື້. ໄປຈັກຄົນລະ? ໄປກັບນ້ອງ. ໄປກັບນ້ອງ. ນ້ອງກໍຮຽນຢູ່ຫ້ອງ ມ.1 ຫວາ? ມ.3. ມ.3. ອໍ ຜູ້ຊາຍຫັ້ນແມ່ນບໍ່? ນ້ອງ ມ.3 ເອື້ອຍ ມ.4. ໂອ້ ບ່າວສຸກ ບໍ່ຢາກເມືອເລີຍ ບ່າວສຸກບາດນີ້. ນັ້ນ ເຫັນບໍ່? ບອກແລ້ວຍັງບໍ່ເຊື່ອ. ຕອນອັນບ່າວຕຽງເລົ່າໃຫ້ເພິ່ນຟັງວ່າ ບໍ່ຢາກໄປເບິ່ງນ້ອງຂັນບໍ່ ຜູ້ໃດເນາະ ໄດ້ເຫັນຄລິບແລ້ວ ປ້າ ໄປ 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 ເພິ່ນວ່າ. ຊອກຫາແຟນໃຫ້ນ້ອງໄດ້ແຫຼະ. ນັ້ນ ໂອ້ຍ ຢ່າຟ້າວເອົາເຖາະ ຢ່າຟ້າວເອົາ ຢ່າຟ້າວເອົາ. ຊອກຫາວຽກໃຫ້ນ້ອງແຫຼະ. ວຽກບໍ່? ຢາກໄດ້ວຽກບໍ່? ລ້າງຖ້ວຍບໍ່? ໜຶ້ງເຂົ້າບໍ່? ເກືອເປັດເກືອໄກ່ບໍ່? ອັນນີ້ເຮັດຢູ່ຕະຫຼອດແມ່ນບໍ່ລະ? ຢູ່ເຮືອນແມ່ເຖົ້າເຮັດຫຍັງແດ່? ຢູ່ເຮືອນຍ່າ? ເຮັດໝົດ. ເຮັດໝົດເລີຍ? ວຽກເຮືອນ. ຈັກຄົນຈະຢູ່ນຳຍ່ານີ້? ສາມສີ່ຄົນ. ສາມສີ່ຄົນ ມີໃຜແດ່? ອ້າຍນັ່ງຕ່ຳກໍໄດ້ເດີ ບໍ່ຕ້ອງເກງໃຈ. ເອົາ ເອົາມຸມກ້ອງພີ່ນ້ອງ. ມີອາວ ບົວ ປູ່ຍ່າ ແລ້ວກໍນ້ອງ. ທາງນີ້ນ້ອງຊິໃສກວ່າບໍ່ສຸດເດ້ແທ້. ທາງນີ້ໃສກວ່າ ທາງນີ້ເພິ່ນແຈ້ງ ເພິ່ນແຈ້ງ. ໄດ້ເຫັນຄລິບຕົວເອງຢູ່ ອັນ ງາມບໍ່? ງາມເນາະ. ໃສ່ບາດ. ເພິ່ນໄປໃສ່ບາດງາມເນາະ. ໝູ່ບໍ່ແຊວບໍ່ລະ? ຮະ ໝູ່ບໍ່ແຊວບໍ່ ໄປໂຮງຮຽນ? ແຊວ. ແຊວ. ເພິ່ນແຊວວ່າຈັ່ງໃດສ່ວນຫຼາຍ? ຄົນດັງ. ເຫັນນ້ອງເພິ່ນເມັ້ນແລ້ວກໍແທັກຜູ້ໃດແດ່ ຢູ່ບ້ານຍາງຫັ້ນນະ? ໝູ່ບໍ່? ແມ່ນ. ໝູ່ຢູ່ບ້ານຍາງຫັ້ນເລີຍບໍ່? ແມ່ນ. ໝູ່ເຈົ້າຖ່າຍຄລິບອາບນ້ຳ. ແມ່ນບໍ່? ເພິ່ນບອກໃຫ້ໄປແວ່ຢູ່ໃດ ແຕ່ວ່າບໍ່ຮູ້ວ່າເຮືອນເພິ່ນຢູ່ແຖວໃດ. ຮ້ານ. ຢູ່ຮ້ານໃດ? ມັນມີຮ້ານບໍ່? ມັນມີກົກໄມ້ຢູ່. ອັນຜູ້ມື້ເຊົ້ານີ້ເຫັນບໍ່? ຜູ້ອັນແລ່ນນະ ໄດ້ເຂົ້າເບິ່ງບໍ່? ບໍ່. ເບິ່ງໃຫ້ແນ່ວ່າຜູ້ໃດ ອ້າຍຊິໄປຫາສອງຄົນນັ້ນລອງເບິ່ງ. ເພິ່ນອາຍແທ້ໆ ເພິ່ນແລ່ນ ເພິ່ນປົບເດີປົບເດີນ. ທີແລກຫັ້ນ ຍິງໂທລະສັບຫຼິ້ນຊື່ໆ ວ່າເຂົາເຈົ້າຊິເຮັດແບບໃດ. ບັດນີ້ເຂົາເຈົ້າລະເລີຍແລ່ນ ກໍເລີຍກົດເອົາ. ນີ້ນ້ອງຂັນນີ້ບໍ່ແລ່ນພີ່ນ້ອງ. ນ້ອງຂັນເປັນຄົນໜ້າຮັກ ເປັນຄົນສຸຂະພາບ ເອີຍ ບໍ່ແມ່ນ ສຸພາບ ຮຽບຮ້ອຍ. ເປັນອັນນີ້ມາແຕ່ເກີດບໍ່ແມ່? ນ້ອງເພິ່ນນີ້ ເປັນຄົນເວົ້າຄ່ອຍໆ. ລ້າງຖ້ວຍຮ້ອນເດວ່າເວົ້າຄ່ອຍເພິ່ນ. ຮະ? ບໍ່? ຮ້ອນ. ຮ້ອນ ຮ້ອນຢູ່. ຢາກຟັງສຽງເຈົ້າ ໄດ້ຍິນແຕ່ສຽງບ່າວຕຽງເດນີ້ຮະ. ເວົ້າໃຫ້ຟັງແດ່ດູ ໄປໂຮງຮຽນນະ ມີໝູ່ຈັກຄົນ? ຜູ້ໃດແດ່ໝູ່ສະໜິດ? ອາຈານໃຈດີບໍ່? ຫຼາຍຄົນຢູ່. ມີຜູ້ໃດແດ່ໝູ່ເຈົ້າ? ນາງບຸນມາ ແລ້ວກະບົວໄຂ ຄຳໃບ ຂັນມາ ທັງໂຮມນຳແຕ່ຫຼາຍຄົນ. ໄດ້ໄປບໍ່ບຸນນະ? ບຸນໃສ? ບຸນນາກາຍຮະ. ໄປ. ໄປ ບຸນຊ່ວງເຮືອຫັ້ນໃດ. ໄດ້ເຫັນອ້າຍຢູ່ເທິງເວທີບໍ່? ເຫັນ. ຫັ້ນ ສະແດງວ່າໄປສ່ອງວົງດົນຕີມາ ແມ່ນບໍ່? ນ້ອງຂັນ ພີ່ນ້ອງ ໜ້າຮັກ ໜ້າຮັກຫຼາຍ. ນ້ອງຂັນເປັນຄົນໜ້າຮັກອີ່ຫຼີ. ຄັກໆໆ. ເອົາ ບ່າວສຸກ ເປັນຈັ່ງໃດບ່າວສຸກ? ຮະ ໄດ້ເຫັນນ້ອງເປັນແນວໃດ? ກະ ອັນ ເປັນຕາແພງ ເປັນຕາແພງ. ນັ່ງໃກ້ລອງເບິ່ງດູຈັກບາດໜຶ່ງ. ເອົາ ກະເທີນເປັນຕາແພງແລ້ວກະໄດ້. ບ່າວສຸກໄດ້ເປັນຕາຊັງບໍ່? ບໍ່ລະ ເປັນຕາຊັງເນາະ. ເອົາ ຕອນຍັງນ້ອຍ ຕອນຍັງນ້ອຍເດ້ ເຂົາເຈົ້າເວົ້າວ່າເປັນຕາຊັງແລ້ວແມ່ນເປັນຕາແພງ. ວ່າເປັນຕາຊັງເດ້ເດັກນ້ອຍຜູ້ນີ້ຫັ້ນນະ ທີ່ຈິງລະແພງ ແມ່ນບໍ່? ໝູ່ຜູ້ໃດທີ່ສະໜິດທີ່ສຸດ? ຢູ່ຮຽນ. ແມ່ນ. ບຸນມາກັບບົວໄຂ. ບຸນມາ ບົວໄຂ. ມາເບິ່ງເດີ ຢູ່ໃນອັນເຟສບຸກທີ່ເມັ້ນໆນີ້ຄືວ່າ ຢູ່ຄົນລະບ້ານ ຢູ່ຄົນລະບ້ານ. ບຸນມາ ຄົນແບບໃດ? ຄົນອ້ວນໆບໍ່? ແມ່ນ ເຕ້ຍໆ. ບົວໄຂ ບຸນມາ ເບິ່ງກັນເດີ ຄືວ່າຄຸ້ນໆແທ້ເນາະ ກັບເຟສບຸກນະ ບຸນມາ. ຝາກເຖິງ ອັນນ່າ ສາວຫຍັງກໍ ອັນສອງຄົນ ອັນທີ່ອ້າຍຖ່າຍຢູ່ຫ້ວຍຍາງຫັ້ນນະ. ສາວບຸນມາກັບສາວໂຮມ. ສາວບຸນມາເນາະ ມື້ນັ້ນເນາະ ໄປຖ່າຍເດ້ ໄປຖ່າຍຄລິບເຂົາເຈົ້າ ເຂົາເຈົ້າໄປອາບນ້ຳຢູ່ຫ້ວຍຍາງແມ່ນບໍ່? ແມ່ນ. ອາບນ້ຳຢູ່ຫ້ວຍຍາງກໍເລີຍຖ່າຍ. ໂອ້ ຢາກໃຫ້ນ້ອງຢືນລອງເບິ່ງເດ້ຈັກບາດໜຶ່ງ ຢືນເບິ່ງເດີ ຢືນເບິ່ງດູ. ໂອ້ ຢາກໃຫ້ນ້ອງຢືນເບິ່ງເດ້ຈັກບາດນີ້. ໂອ້ ເປັນຕາແພງແທ້ພີ່ນ້ອງ. ຈົບມາຢາກໄປເຮັດວຽກຫຍັງລະ? ຍັງບໍ່ຮູ້ເລີຍ. ອີກ 3 ປີ ຈົບ ມ.7 ເປັນບໍ່ຢູທູບເບີ? ເປັນຄຣີເອເຕີບໍ່? ບໍ່ມັກຖ່າຍຕົວເອງແມ່ນບໍ່? ຄັນຮູ້ວ່າອ້າຍຕຽງມານີ້ຫຼີແລ້ວແມ່ນບໍ່? ແມ່ນບໍ່? ໃຫ້ແມ່ຕົວະເອົາໄດ້ແບວເອົາ ບໍ່ຊັ້ນນີ້ເພິ່ນປົບຕີ. ດີບໍ່ໄດ້ດອກ ເຮົາຂາຍໄປອາເມລິກາ. ເອົາ ຈັ່ງໃດກະຖ້າ ກໍມາສົ່ງໃຫ້ນ້ອງນັ້ນແຫຼະ. ໄດ້ ຄລິບນີ້ແຕກລ້ານ ດຽວເຕີມບັດໃຫ້ເດືອນໜຶ່ງເລີຍ. ເນາະ ໃຊ້ຫຼັກຫຍັງ? ກໍສົ່ງເງິນໃຫ້ນ້ອງແດ່ແຫຼະ. ໃຊ້ຫຼັກ 7 ໃຊ້ຫຼັກ 7 ໃຊ້ລາຍເດືອນເຫາະ? ບໍ່ ເປັນວັນ. ເປັນວັນ. ແມ່ນ. ເຕີມເປັນ 10,000 ແລ້ວຕັ້ງແພັກເກັດ. ຖ້າເປັນເດືອນເດ? ເປັນເດືອນກໍໄດ້. ເປັນເດືອນກໍໄດ້ເນາະ. ເອົາ ພີ່ນ້ອງເອີຍ ເອົາ ຜູ້ໃດຄິດວ່ານ້ອງໜ້າຮັກ ຢາກສົ່ງເສີມການສຶກສາ ສົ່ງເສີມການສຶກສາ ມາ ເປັນຕາແພງອີ່ຫຼີໃດ໋. ຕາແພງ. ນັ້ນ ບໍ່ສຸກ. ເອົາ ຂ້ອຍຊິໃຫ້ເຈົ້າຖ່າຍຜູ້ດຽວເດີບັດນີ້ເດີ ຂ້ອຍຊິບໍ່ຖ່າຍລະ. ເອົາ ດຽວໃຫ້ພັກເບຣກກ່ອນພີ່ນ້ອງ ໃຫ້ບໍ່ສຸກຖ່າຍ. ເອົາຊື້ໃຫ້ເລີຍກໍໄດ້. ນີ້ ບໍ່ສຸກເອົາມາເປັນຂອງຝາກກໍໄດ້ສ່ຳນີ້. ຂອງໝັ້ນເປັນຂອງຂວັນ ວ່າຊັ້ນ. ທ່ານມີແຟນບໍ່? ໂອ້ຍ ບໍ່ສຸກໂສດ. ຈອງໄວ້ແຕ່ຕອນນີ້ຈົນກວ່າຈະຮຽນຈົບ. ມັນຈັກປີບັດນີ້? 3 ປີບໍ່? 3 ປີ. ບໍ່ທັນເຖົ້າດອກ ບໍ່ສຸກເອີຍ. ແຕ່ເພື່ອນ້ອງໄປຮຽນຕໍ່ອີກ 5 ປີ. ເປັນ 8 ປີ. ແລ້ວເພື່ອນ້ອງໄດ້ເຮັດວຽກອີກ 3 ປີ ປະມານ 3 ປີ. ຂໍມາເຮັດວຽກຝຶກງານກ່ອນ 3 ປີ ເປັນ 11 ປີ 11 ປີ ບໍ່ສຸກ. ເຈົ້າກໍປະມານ 40 ປາຍ ກໍເປັນບ່າວເຖົ້າກັບສາວໄວທີນເລີຍບາດນີ້. ເອົ້າ ເຮັດແນວໃດຊະ? ເຈົ້າບໍ່ຢ້ານບໍ່ ລ້ຽງໝູໄວ້ຖ້າເຈັກ? ເຄີຍໄດ້ຍິນບໍ່? ເນາະ ລ້ຽງໝູໄວ້ຖ້າເຈັກ. ເປັນແນວໃດ? ເອົ້າ ຄິດວ່າຊິເອົາໄປຂໍເມຍ ສຸດທ້າຍເຈັກມາຊື້ເອົາໄປຈ້ອຍ. ກໍຄ້າຍໆກັບ ອັນນັ້ນ ສົ່ງຜູ້ສາວຮຽນແຫຼະ. ສົ່ງໄປສົ່ງມາ ເຂົາມີຜູ້ບ່າວຢູ່ໂຮງຮຽນ ແລ້ວຈົບມາເຂົາເອົາຜູ້ໃໝ່ຈ້ອຍ. ແລ້ວເຈົ້າໄດ້ແຕ່ເປັນຜູ້ສົ່ງ. ເນາະ ເຈົ້າ ໄດ້ແຕ່ ໄດ້ແຕ່ລົມບໍ່ໄດ້ຄົບເພິ່ນວ່າ. ນ້ອງຂັນ ໃຫ້ມັນແຕກຫຼານແດ່ເດີພີ່ນ້ອງເດີ. ຈັ່ງໃດກໍຝາກກົດໄລກົດແຊ ຄອມເມັນກັນໃຫ້ຫຼາຍໆ. ທີ່ສຳຄັນກໍຄືໃຫ້ເຈົ້າໂຕເພິ່ນແຊກ່ອນ ແຊໄປແທັກໝູ່. ກ້າແຊຄລິບຕົວເອງຢູ່ບໍ່? ມີແຕ່ໝູ່ແຊມາແທັກຕົວເອງແມ່ນບໍ່? ເອົາ ຈັ່ງໃດກໍຝາກນ້ອງຂັນໄວ້ໃນອ້ອມອົກອ້ອມໃຈນຳເດີພີ່ນ້ອງເດີ. ຈັ່ງໃດກໍຝາກພີ່ຝາກນ້ອງ ພີ່ນ້ອງທາງຝັ່ງໄທ ພີ່ນ້ອງທາງພຸ້ນແຫຼະ ອາເມກອກອາເມລິກາ ທາງແຄນາດອກແຄນາດາ ທົ່ວໂລກໄດ້ເຫັນນ້ອງຂັນນະ ຄົນໜ້າຮັກ. ອີກເວີຊັນໜຶ່ງຂອງນ້ອງແບບສາວບ້ານໆ ຍັງອີກເວີຊັນໜຶ່ງທີ່ບ່າວຕຽງຄຳຄິດວ່າຢາກໃຫ້ພີ່ຢາກໃຫ້ນ້ອງໄດ້ເຫັນ ນັ້ນກໍຄືເວີຊັນສາວນັກຮຽນ ໃສ່ຊຸດນັກຮຽນ. ອັນນີ້ຢາກເຫັນ ຢາກເຫັນຕອນນ້ອງເພິ່ນໃສ່ ຈະກັບມາແຕ່ພຸ້ນ ຊຸດນັກຮຽນພີ່ນ້ອງ. ຜູ້ທີ່ໄປສົ່ງເພິ່ນຢູ່ໂຮງຮຽນເລີຍ ຕອນເຊົ້າ ສົ່ງນ້ອງໄປຮຽນເນາະ ນ້ອງຂັນເນາະ. ໄກນ້ອງໜ້ອຍໜຶ່ງກ່ອນ ຂໍມີໂອກາດໄດ້ນັ່ງໄກແດ່ໜ້ອຍໜຶ່ງ. ໂອ້ຍ ເອົາ ເປັນແນວໃດ ນ້ອງສາວບ່າວຕຽງຄຳ ງາມບໍ່? ຄັນງາມກະກົດຍົກໂປ້ແນວນີ້ໄດ໋ ບໍ່ແມ່ນຍົກແນວນີ້ໄດ໋ເນາະ ຕ້ອງຍົກຂຶ້ນແນວນີ້ ຍົກໂປ້ດຽວກໍພໍ ແລ້ວຄອມເມັນວ່າ ສວຍມາກ ພາສາລາວເຮົາກະງາມຫຼາຍ ປະມານນັ້ນ. ຖ້າເປັນພາສາອັງກິດເດ Wow, so beautiful, beautiful girl ຊີ້ນະ. ເອີຍ ເອົາ ຂໍພັກຢູ່ບ້ານນ້ອງໜ້ອຍໜຶ່ງກ່ອນພີ່ນ້ອງ ດຽວຈັກໜ້ອຍເຮົາກໍຊິໄດ້ເດີນທາງຕໍ່ ແຕ່ວ່າສຳລັບການມາຫານ້ອງໃນຄັ້ງນີ້ກໍປະສົບຜົນສຳເລັດເນາະ ຕາມຫາສາວວັງຫີນ ເຫັນແລ້ວ ບໍ່ຂີ້ແບ້ວຄືສາວບ້ານທົ່ງ. ສາວບ້ານທົ່ງນີ້ ໂອ້ຍ ໂພດລົງໄປນະ ບໍ່ອຶດແຕ່ຄົນທັກ ແຕ່ບັດໄປຫາແລ້ວຂີ້ແບ້ວເບິດ. ສາວຕາຕາເດີ ຂີ້ແບ້ວແຮງ. ຄັນໄດ້ເຫັນແລ້ວລະຄອມເມັນໃຕ້ຄລິບອ້າຍແດ່ເດີ ນ້ອງຕາຕາ ສາວບ້ານທົ່ງ ຂີ້ແບ້ວ. ເອົາ ພີ່ນ້ອງ ດຽວ EP ນີ້ບ່າວຕຽງຄຳຂໍຈົບໄວ້ແຕ່ສ່ຳນີ້ກ່ອນເນາະ ຝາກຄວາມໜ້າຮັກຂອງນ້ອງໄວ້ປິດທ້າຍລາຍການ. ສຳລັບ EP ນີ້ບ່າວຕຽງຄຳຈະເດີນທາງໄປຕໍ່ເນາະ ສຳລັບ EP ນີ້ກະຈະຂໍຈົບກ່ອນເນາະ. ສະບາຍດີ.